ໃຜມັກນະແຊບ ໃຜບໍ່ມັກມັນບໍ່ແຊບ ມັນຂົມ. ບາງຄົນມັກນະແຊບ ຂົມໆ ພີ່ນ້ອງເອີຍ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆ. ມື້ນີ້ເສຍໃຈທີ່ສຸດເລີຍພີ່ນ້ອງເອີຍ ມາຫາປູ່ ຫຼືວ່າປູ່ໃນພານເດືອນເສຍຊີວິດແລ້ວ ເສຍຊີວິດ 6 ໂມງມື້ເຊົ້າ. ເຮົານະຈົນເວົ້າບໍ່ອອກເລີຍ ຈັກຊິວ່າແນວໃດ. ທີແລກວ່າຊິໄປຕອນເຊົ້າ ມາບໍ່ໄດ້ ຝົນຕົກ. ຕອນນີ້ກໍບໍ່ຢຸດບໍ່ເຊົາເລີຍ ຝົນຕົກ. ເສຍໃຈພີ່ນ້ອງເອີຍ ເສຍໃຈທີ່ສຸດ. ຝົນຕົກ ຝົນຕົກບໍ່ຢຸດບໍ່ເຊົາເລີຍ. ດຽວຈັກໜ້ອຍເກັບພາບກ່ອນ. ຍັງເຂົ້າໄປບໍ່ໄດ້ ຝົນຕົກ. ມື້ນີ້ທີມງານເຮົາຫົກເຈັດຄົນເດ້. ມື້ນີ້ມາກັບອ້າຍຮຽງນະພີ່ນ້ອງເອີຍ. ສະບາຍດີພີ່ນ້ອງ ມື້ນີ້ມາເຮືອນດີ ປູ່ເສຍພີ່ນ້ອງເອີຍ. ຂໍເລົ່າຂ່າວເຊົາໜ້ອຍໜຶ່ງ ປູ່ເປັນພີ່ນ້ອງຂອງພໍ່ ເຮືອນທາງພຸ້ນແຫຼະ ຍັງບໍ່ທັນໄດ້ໄປເທື່ອ ຝົນຕົກຍັງບໍ່ຢຸດ. ຝົນຕົກອອກຈາກເຮືອນບໍ່ໄດ້ເລີຍ. ມາມື້ນີ້ກໍໄກເຕີບເນາະ ປະມານ 20 ປາຍ ຄືກະ ປະມານ 30 ປາຍນະ 30 ປາຍກິໂລນີ້. ແມ່ນ 30 ປາຍກິໂລ ກວ່າພີ່ນ້ອງ. ຂ້ອຍຄິດໃນໃຈວ່າ 20 ປາຍ ແທ້ຈິງນະ 30 ປາຍກິໂລ 30 ປາຍນະ. ຝົນຕົກ ຄັນເຮົາບັນດົງແມ່ນເທົ່າໃດ 39 ແຕ່ນີ້ເຮົາບັນດົງ 9 ໂລ. ແຄ່ນີ້ຂີ່ລົດໃຫຍ່ພີ່ນ້ອງເອີຍ ຂີ່ລົດວີໂກ້ອີ່ຫຍັງ ຄັນລົດຈັກນີ້ບໍ່ຮອດ. ເສຍມື້ເຊົ້ານີ້ພີ່ນ້ອງເອີຍ ເຕັມ. ຮະ? ຝົນບໍ່ຢຸດບໍ່ເຊົາເລີຍຮະ? ເທກັນກິບລືປຣານ. ມື້ນີ້ມາເຮືອນດີພີ່ນ້ອງເອີຍ ຝົນບໍ່ຢຸດບໍ່ເຊົາເລີຍ ບໍ່ມີບ່ອນຢູ່ ມີແຕ່ຫາບ່ອນຫຼີກຝົນພີ່ນ້ອງເອີຍ. ມັນໜາວ ແລ້ວກໍສອງມາຢ້ານເປັນຫວັດເປັນໄອ. ມານີ້ກ່ອນ ໄປຕະລຸງແມ່ເຍຕໍ່ກັນ ໄປບໍ່ໄປອຳ ປາບໍ່ໄປ ໂອເຄ ມາໂທນຳ ນຳ ນຳ ນຳນີ້. ໂອ້ຍ ອັນຮອນບັດ ຮອນບັດ ລົດຈະໄດ້ເຮີ້ຍ. ອັນນີ້ກໍຄືອ້າວພີ່ນ້ອງເອີຍ ກໍຄືຫຼາຍຄລິບແບບເຂົ້າຄລິບນຳກັນນັ້ນແຫຼະ. ນີ້ປູ່ ອັນນີ້ອ້າວ ນີ້ປູ່ເສຍຊີວິດແລ້ວ ພໍດີ. ໂທດ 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 ບາຍຈຸອັນນີ້. ໂອ້ຍ ໂອ້ຍ ຈຸ ຈຸ ກໍໄມ່ເຫັນ ໄມ່ເຫັນທີ່ຂັດ ຄືມາໂທອັນ ໂທອັນໄປຕ້ອງກໍຊ່ວຍປິດ ບໍ່ຕ້ອງລະບາຍອີກນະ ມີຈຸກວນຫັ້ນ. ເອີ ເລີຍໂທນິກກາຊ່ວຍ. ບໍ່ ເລີຍຢາກເລີຍ ລວມໝູ່ຕັ້ງໄງນີ້ເລີຍ ແມ່ນ ໂທນິກກາຊ່ວຍ ລວມໝູ່ຕັ້ງໄງນີ້ເລີຍ ຊ່ວຍປຣີຊັກ ອັນ ປະເບລະເບລະເຈີນີ້ ອາຍະ ປະ ອາຍະເບລະ ອາຍະ. ຕົ້ນກົວກະເຍາະຢູ່ຫັ້ນ. ບໍ່ທັນໄດ້ຮອດ 20 ນາທີພີ່ນ້ອງເອີຍ ມາປຶບ ພໍດີນ້ອງຊາຍພໍ່ ຫຼືວ່າອາວ ເພິ່ນເປັນໄຂ້ໜັກອີກ ເພາະເປັນໄຂ້ປະມານ 10 ປາຍມື້ແລ້ວ ແຕ່ຍັງບໍ່ເຊົາ. ພໍດີມາຮອດນີ້ແມ່ພິມເພິ່ນໂທຫາອີກ ດຽວເກັບອາການວ່າຊິເຊົາຫຼືບໍ່ພີ່ນ້ອງເອີຍ. ນາຍພານເດືອນຈົນເວົ້າບໍ່ອອກ ຈົນຢາກໄຫ້. ບໍ່ຄິດບໍ່ຝັນວ່າຊິເຈີເລື່ອງແບບນີ້ພີ່ນ້ອງເອີຍ. ໜັກເລີຍໂທລະ ໜັກໄປເລີຍໄປ ໜັກ ໜັກ. ຂໍໃຫ້ອາວເຊົາໄວໆ. ໂອ້ ຂຶ້ນບໍ່ໄດ້ອີກບາດນີ້ ເຕັມບາດນີ້ ເຕັມອາຍະ. ຈັກຄົນເກາະ? ສີ່ ເຈັດ ເຈັດຫຼືແປດ? ເຈັດ ແປດໃດ ແປດ ແປດຄົນໃດ ແປດ ສີ່ ສີ່ ແປດ. ແວະມາຊື້ເຄື່ອງລະຫວ່າງທາງ ຊື້ເຄື່ອງກ່ອນ. ທາງນີ້ນຳເມົາລົດ ເມົາແອ. ສະບາຍດີຕອນເຊົ້າໆອີກຄັ້ງໜຶ່ງພີ່ນ້ອງ. ມື້ຄືນນີ້ນອນເຝົ້າອາວ ຄືອາການຂອງອາວນະ ແບບບໍ່ຮູ້ໂຕ ແລ້ວກະສະຫຼຸບ ໜ້າຈະບໍ່ລອດ. ສັງເກດເບິ່ງ ຢ້ານບໍ່ລອດທຸກຄົນ. ພໍດີ 5 ໂມງເຊົ້າ ນາຍພານເມືອກິນເຂົ້າຢູ່ເຮືອນ. ມື້ຄືນນີ້ກັບມາແຕ່ໄປຫາຢາມປູ່ ຫຼືວ່າໄປເຮືອນດີ ປູ່ນະເສຍຊີວິດ. ບັງເອີນພີ່ນ້ອງ ຢູ່ບໍ່ຮອດຊົ່ວໂມງ ຄົນຢູ່ບ້ານໂທຫາອີກ. ອອກໄປພຸ້ນກະໄກເຕີບ ປະມານ 30 ກິໂລ. ທີແລກວ່າ 20 ກິໂລ ອ້າຍຮຽກວ່າປະມານ 30 ກິໂລ. ພໍດີຢູ່ປະມານຊົ່ວໂມງໜຶ່ງກະກັບ ກັບທີມງານແປດຄົນ ພໍດີພາກັນກັບ. ພີ່ນ້ອງເອີຍ ບໍ່ຄິດບໍ່ຝັນວ່າຊິເຈີເລື່ອງແບບນີ້. ອ້າວນະ ຕອນນີ້ຢ້ານບໍ່ລອດແລ້ວ ແບບເວົ້າບໍ່ໄດ້ ກືນນ້ຳກໍບໍ່ໄດ້ ກິນເຂົ້າກິນຫຍັງກໍບໍ່ໄດ້ ຈັກຊິວ່າແນວໃດ. ດຽວຈັກໜ້ອຍຂ້ອຍຊິໄປເກັບພາບເລັກໆນ້ອຍໆໃຫ້ທຸກຄົນໄດ້ເບິ່ງ. ຄືທາງຄອບຄົວກະເງິນຄຳ ຄືເວົ້ານັ້ນແຫຼະພີ່ນ້ອງເອີຍ ທຸກຄົນເວລາໄດ້ເຈັບໄດ້ໄຂ້ ເຖິງເຮົາໄດ້ເງິນຫຼາຍ ຫຼືວ່າເງິນໜ້ອຍ ເຮົາກະໃຊ້ຄ່າຢາ ໃຊ້ຫຼາຍໆຢ່າງ. ກໍຄືທາງບ້ານເບົາເດືອນນີ້ ເວລາໄດ້ເຈັບໄດ້ໄຂ້ ເວລາໄດ້ເຈັບໄດ້ໄຂ້ ເຮົາຕ້ອງອາໄສຢາພື້ນເມືອງແດ່ ແລ້ວກະໃຊ້ຕາມຮີດຄອງປະເພດນີ້. ຝົນຕົກບໍ່ຢຸດບໍ່ເຊົາ 5 ມື້ແລ້ວ ຕິດໆກັນເລີຍ ຝົນຕົກຕິດກັນຕໍ່ເນື່ອງ. ກໍຄືມື້ຄືນນີ້ກະອົດຫຼັບອົດນອນພີ່ນ້ອງເອີຍ ຄົນມັນຫຼາຍ ຄົນເຕັມເຮືອນ ນາຍພານກະຢາກນອນແດ່. ມື້ນີ້ຍ່າງໄປເຮືອນອາວທຸກຄົນເອີຍ ຍ່າງເອົາ. ຝົນຕົກຕັ້ງແຕ່ໃກ້ຊິແຈ້ງ ປະມານ 5 ໂມງຈົນຮອດເຊົ້າ ແລະກະຈົນຮອດທ່ຽງຍັງບໍ່ຢຸດເລີຍ. ສະບາຍດີ ສະບາຍດີ. ໂອ້ ພີ່ນ້ອງ ຜູ້ສາວຫາເຫັດ. ເຂົາເອີ້ນເຫັດຫຍັງວົງ? ແມ່ນບໍ່ເຫັດເຜິ້ງ? ເຫັດເຜິ້ງ ໃຜມັກນະແຊບ ໃຜບໍ່ມັກນະບໍ່ແຊບ ມັນຂົມ. ປຫາຈັກຄົນວົງ? ສອງຄົນ ສອງຄົນ. ງາມນະ ຜູ້ບ່າວເສື້ອແດງ. ເຫັດສ່ວນຫຼາຍມັນຢູ່ແຖວສວນນາວິກເນາະ. ຝົນຕົກກໍໜັກອີກພີ່ນ້ອງເອີຍ ມາເພີ່ມຕະຫຼອດ. ເຫັດເຜິ້ງ ເຫັດເຜິ້ງຂົມ ເດັກນ້ອຍກິນບໍ່ໄດ້ ມັນຂົມຫຼາຍ. ທາງນີ້ຫຼາຍກວ່າພີ່ນ້ອງ ເບິ່ງນະ ເຫັດ ມີແຕ່ເຫັດ. ແມ່ຄ້າກໍຮັບຊື້ເຫັດພີ່ນ້ອງເອີຍ ຮັບຊື້ຫຼືວ່າຫາເອງ? ຫາເອງ ຫາເອງ. ໄປຫາຈັກຄົນຄືໄດ້ຫຼາຍແທ້? ສອງ. ມາເດີພີ່ນ້ອງເອີຍ ໃຜຈະກິນເຫັດເດີນີ້. ຈ້າ ຄືແອມເນາະ. ແອມ ແອມ ຕັ້ງແດງລຽກເດ້. ກໍ ໝູ່ບ້ານເພິ່ນວ່າສອງກະສອບ ມື້ໜຶ່ງໄດ້ຂາຍ 400,000 ປາຍ. ຂາຍໂລເທົ່າໃດເກາະ? ຂາຍໂລ 10,000. ຢູ່ເມືອງພີນ 30 ໄດ້ກໍຊື້ນີ້. ແຕ່ລະມື້ນີ້ບໍ່ຕ່ຳ 500 ໂລໂຕນປາຍພີ່ນ້ອງເອີຍ ຍອມຮັບວ່າຫຼາຍ. ພໍ່ຄ້າເພິ່ນຮັບມາເອົາ ເຂົາມາເອົາຮອດເຮືອນບໍ່? ເຂົາມາເອົາຮອດເຮືອນຮອດບ້ານເລີຍ ໂລໜຶ່ງ 10,000 ເຂົາໄປຂາຍຕໍ່ໂລ 30 ຄັກແລ້ວກຳໄລໂລລະ 20 ຫັກຄ່ານ້ຳໝອກນ້ຳມັນກໍຍັງເຫຼືອ 10,000 ກໍຍັງໄດ້. ຈ່າຍໃຫ້ດັງຍາມໄດ້ຫັ້ນນະ ຊິຖ່າຍຮູບໃຫ້ນະ. ບໍ່ໄດ້ຊື້ເລກຕິມື້ນີ້ແມ່ຄ້າ? ນະ ຜູ້ໄປແລ້ວ ໄປແລ້ວ ກັນຈອງໄປແລ້ວ. ບາງຄົນມັກແຊບ ຂົມໆ ພີ່ນ້ອງເອີຍ. ນ້ອຍເລີຍ ນີ້ ສຳລັບໃຜບໍ່ມັກມັນຍອມຮັບວ່າຂົມ. ເຫັດເຜິ້ງ ປາຫົງຈະເບິ່ງ ປາຫົງຈະໂຕະເປົ່າ ປາຫົງເປົ່າ. ງານນີ້ ຫຼາຍພີ່ນ້ອງເອີຍ ແຕ່ລະມື້. ມື້ນີ້ຫຼາຍກວ່າມື້ວານອີກ. ຢ່າ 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 ຢ່າ. ທາງນີ້ບໍ່ຢຸດບໍ່ເຊົາພີ່ນ້ອງ ຄັນບໍ່ຫາກໍບໍ່ໄດ້ມີຄ່າເອັມຮ້ອຍ ຄ່າເບຍ. ໃຜຈື່ລາວໃນພັນທີ່ເຮັດ ຮັບແປງຈັກ. ຍັງໄງເຮົາລະທາຍກິນ ຮັບຊື້ເລກເສດ. ເອົ້າ ໃຜໂສດຕິດຕາມຜົນງານໃນພັນເກັບ ຮັບແປງຈັກຄືເກົ່າ. ບໍ່ໄດ້ໄປປ່າບໍ່ຊ່ວງນີ້? ບໍ່ ໄປເຮັດວຽກ. Tiang ni lah thôi ni, tiang ko. Tiang jual tiang. Kan lagi kan nyak yang. Mak song an. ຄ້າຍໆແບບເມື່ອຍພີ່ນ້ອງ ນອນ ນອນຕັ້ງແຕ່ເມື່ອວານ ເມື່ອຄືນ ນອນຕະຫຼອດເລີຍ. ຄັກແລ້ວພຸ້ນນະ ໝາກໝີ່ແກ້ມກັບຂີ້ງູຂີ້ຄວາຍ. ເດີ ໝໍ້ ຕົ້ມຫຍັງພໍ່ດອນ? ເດີ ນັ້ນລະ ໜູດະແບງ ເຂົ້າຕົ້ມ ຕົ້ມເຂົ້າຕົ້ມ ເຂົ້າຕັດ ຕົ້ມເຂົ້າຕັດ. ເຮັດຈັກມື້ເຮັດແຮວປີນີ້? ສີ່ ສີ່ມື້. ເຮັດຈັກຮ້ອຍ ຮ້ອຍດາມ? 115. 115. ຄັນໄດ້ໝູ່ເຮັດສົ້ມໃຫ້ເດີ. ຄັນໄດ້ໜ້ອຍ ຄັນໄດ້ກິນ ຄັນໄດ້ໜ້ອຍ ຄັນໄດ້ໜ້ອຍນັ້ນເຮັດສົ້ມ ຄັນໄດ້ໃຫຍ່ນັ້ນຂາຍ ຄັນໄດ້ 50 ໂລ. ບໍ່ໄຫວແລ້ວເຮົາ ຢ້ານເອົາລົງບໍ່ໄດ້ ມັນໜັກ. ເຮັດຈັກຄົນ? ສາມ ສາມຄົນ. ຣີວິວລົດງາມໆ ແຕ່ງໂດຍສະເພາະທຸກຄົນເອີຍ ເບິ່ງນະ. ອັນນີ້ກໍຄືລົດຊິງ ບ້ານເຮົາເອີ້ນ ພີ່ນ້ອງຝັ່ງໄທເອີ້ນລົດຕອກໆ ບໍ່? ຣີວິວລົດຄັນງາມໆ ປົກກະຕິມັນສັ້ນພີ່ນ້ອງ ບໍ່ຍາວປານໃດ. ອ້າຍເພິ່ນຕັດ ຕັດອີກ ແລ້ວກະຍ້າຍອອກອີກ ຍ້າຍປະມານແມັດໜຶ່ງ ພໍດີມັນຍາວ ບັນທຸກໄດ້ປະມານ 3 ໂຕນ 4 ໂຕນ. ໃຜຢາກໄດ້ພີ່ນ້ອງເອີຍ ເຂົາເຈົ້າແຕ່ງໂດຍສະເພາະ. ໂອ້ ຕິດໄດ້ ບໍ່ຢ້ານຝົນຕົກ. ອັນນີ້ກໍຄືເຮືອນອາວຜູ້ໄດ້ເຈັບໄດ້ໄຂ້ ຄືພີ່ນ້ອງໄດ້ເຫັນໃນຄລິບນັ້ນແຫຼະ ຖ່າຍໃຫ້ເລັກໆນ້ອຍໆ. ທຸກຄົນໃຜກໍບໍ່ຢາກໃຫ້ເປັນ. ນ້ອງສາວເບົາພາງພີ່ນ້ອງ ງາມນະ ນ້ອງສາວເບົາພາງສອງຄົນ. ຕຳຫຍັງລຳບາງ? ຕຳເຂົ້າເບືອ. ເຂົ້າເບືອ. ພີ່ນ້ອງຊຸມເຮົາຫຼາຍພີ່ນ້ອງເອີຍ 20 ປາຍຫຼັງຄາເຮືອນ. ໃຫ້ນ້ອງສາວຕົ້ມໝູພີ່ນ້ອງເອີຍ. ມື້ນີ້ມາຊອຍຂົ້ວໝູ ແລ້ວກໍຕົ້ມ ແລ້ວກໍຕົ້ມສຸກ ແລ້ວເຮົາມາຈ້ຳຜີປ່າຜີດົງນີ້ແຫຼະ. ທາງເຮົາແບບນັບຖືສາສະໜາຜີ ຖ້າໄດ້ເຈັບໄດ້ໄຂ້ ເຮົາຕ້ອງຈຳຮີດຈຳຄອງ ແຕ່ລະຊົນເຜົ່າບໍ່ຄືກັນ. ມື້ນີ້ຢູ່ກັບແມ່ພີ່ນ້ອງເອີຍ ດຽວຂໍເງິນແມ່ກ່ອນ ບໍ່ມີເງິນໃຊ້ແລ້ວ. ເປັນຈັ່ງໃດແມ່ ເຊົາຂຶ້ນແລ້ວບໍ່ ເປັນໄຂ້? ເຊົາແລ້ວ. ແມ່ເປັນໄຂ້ 2 ອາທິດພີ່ນ້ອງເອີຍ ໄຂ້ແຕ່ໃສ່ສະໂລມທັນ ສົ່ງນ້ຳເກືອທັນ ຄັນບໍ່ນະແມ່ຊິຕາຍປະແລ້ວບັດນີ້. ໃສ່ສະໂລມລະຕາຍ ຕາຍ ເກືອບຕາຍພີ່ນ້ອງ ແມ່ກໍເກືອບຕາຍ ເພາະວ່າຊ່ວງນີ້ອາກາດຮ້ອນໆ ຫາກະຝົນຕົກ. ແມ່ເພິ່ນຕຳຟືນ ສູ້ຊີວິດແຮງອີ່ຫຼີ. ໄດ້ຂາຍແລ້ວບໍ່ແມ່? ຂາຍຕຳຫູບ ຕຳຫູບ ຂາຍ ຕຳຂາຍ ຕຳຂາຍ. ບໍ່ຄິດຮອດບໍ່ນ້ອງດາ? ນ້ອງດາໄປຢູ່ຕ່າງຖິ່ນ ຢູ່ຕ່າງປະເທດແລ້ວ ຫາເງິນມາຝາກແມ່ເດີນ້ອງດາເອີຍ. ຢູ່ເຮືອນບໍ່ມີເງິນ ເຮັດງານຢູ່ໄທ ໄປກັບນ້ອງເຂີຍ ໄປສອງຜົວເມຍ. ເຮັດແລ້ວ ເຮັດແລ້ວ. ນີ້ບັນຍາກາດຢູ່ບ້ານ ອອກຈາກບ້ານບໍ່ໄດ້ ຝົນຕົກ. ບາງຄົນກໍໄປຫາເຫັດ ບາງຄົນກໍໄປຫາປາ ບາງຄົນກໍນອນ. ຄອບຄົວເຮົາຍັງບໍ່ທັນໄດ້ໄປໃສທຸກຄົນເອີຍ ເພາະວ່າອ້າວເປັນໄຂ້ ອາການໜັກແລ້ວ. ຊົມພີ່ນ້ອງກິນໝ້ຽງ ຕຳແຈ່ວປາແດກ. ນີ້ໆ ກະທິນບ້ານເຮົາ ກະທິນກິນກັບລາບປາແຊບ. ກະທິນພີ່ນ້ອງເອີຍ ມາເຈົ້ານີ້ ສະບາຍດີດູເຈົ້ານີ້. ສະບາຍດີ. ເຈົ້ານີ້ຊິໄດ້ພໍ່ໃໝ່ແລ້ວເຈົ້ານີ້. ແມ່ເພິ່ນວ່າເອົາໜຶ່ງແຖມໜຶ່ງ. ຕຳຫຼວດເຈົ້ານີ້ບໍ່ຢ້ານ ຕຳຫຼວດນ້ອຍ. ສະບາຍດີ. ບໍ່ໄດ້ໄປເອົາປາບໍ່ມື້ນີ້? ບໍ່. ຢ້ານວ່າຫາປາໄປຝາກຜູ້ສາວ. ແຊບ ມາ ມາ ສົມມຸດ. ແຊບບໍ່? ແຊບ. ມາແມ່ເຈົ້ານີ້ ມາກິນບໍ່? ຢາດີກະເພາະ. ໄອ້ໄຂ່ມຸກ ໄຂ່ມຸກ. ມື້ນີ້ຍັງບໍ່ໄດ້ໄປໃສ ຈັ່ງໃດກໍຂໍໃຫ້ອ້າວປອດໄພ ແລ້ວກໍຂໍໃຫ້ເຊົາໄວໆ. ສຳລັບວິດີໂອນີ້ຂໍຈົບໄວ້ເທົ່ານີ້ກ່ອນ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ ແລະ ເປັນຫ່ວງຄອບຄົວເຮົາຄືເກົ່າຄືເດີມ. ໄປພໍ້ກັນວິດີໂອໜ້າ ບາຍ.